ນີ້ຄືນ້ຳພັກນ້ຳແຮງທີ່ເຮົາໄປສູ້ໄປທຳງານຢູ່ທີ່ປະເທດໄທເນາະ. ກ່ອນອື່ນກໍຂອບຄຸນປະເທດໄທ ຂອບຄຸນຄົນໄທທີ່ໃຫ້ໂອກາດເນາະ. ອັນນີ້ກ້າເວົ້າໄດ້ເຕັມປາກເລີຍພີ່ນ້ອງວ່າເຮົາໄດ້ມີທຸກມື້ນີ້ກໍເພາະໄປທຳງານຢູ່ທີ່ປະເທດໄທເນາະ. ເຖິງແມ້ມັນອາດຈະເປັນຫຼັງນ້ອຍໆສຳລັບຄົນອື່ນ ແຕ່ສຳລັບເຮົາ ເຮົາວ່າມັນໃຫຍ່ສຳລັບເຮົາໄດ໋ພີ່ນ້ອງເນາະ. ເພາະວ່າຄົນເຮົາມັນກະບໍ່ຄືກັນເນາະ ຕົ້ນທຶນຊີວິດ ຫຼືວ່າຫຼາຍສິ່ງຫຼາຍຢ່າງມັນບໍ່ຄືກັນພີ່ນ້ອງເນາະ. ເພາະສະນັ້ນແລ້ວເຮົາກະພູມໃຈໃນສິ່ງທີ່ເຮົາມີ ພູມໃຈໃນສິ່ງທີ່ເຮົາໄດ້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະກຳລັງຊິຕຽມໂຕອອກໄປນາພີ່ນ້ອງ ກັບລູກກັບເມຍເນາະ ກຳລັງແບບພຸ່ມພວງກັນເລີຍແຫຼະພີ່ນ້ອງ ຊິອອກໄປນາເນາະ ໄປຫາຫຼິ້ນຢູ່ນາພີ່ນ້ອງ. ຄືແບບວ່າເຮົາມີບ້ານຢູ່ທົ່ງນາພີ່ນ້ອງເນາະ ກໍເປັນບ້ານຫຼັງສວນ ຫຼັງນ້ອຍໆຫຼັງໜຶ່ງແຫຼະພີ່ນ້ອງເນາະ. ກໍຄືຄວາມຕັ້ງໃຈຂອງເຮົາ ເຮົາກໍຢາກມີບ້ານເປັນຂອງຕົວເອງແບບຊີ້ນະ ກະໄດ້ແບບວ່າສ້າງບ້ານຂຶ້ນມາຫຼັງໜຶ່ງ ຫຼັງນ້ອຍໆຢູ່ທົ່ງໄຮ່ທົ່ງນາພຸ້ນແຫຼະພີ່ນ້ອງເນາະ. ເຮົາເປັນຄົນທີ່ແບບວ່າບໍ່ມັກຢູ່ໃນກາງບ້ານແບບຊີ້ນະ ນອກຈາກມີວຽກມີງານ ເຮົາເຖິງຈະເຂົ້າມາໃນບ້ານ ມີງານບຸນບໍ ມີງານນັ້ນງານນີ້ແບບຊີ້ນະ. ສ່ວນຫຼາຍກໍຊິໃຊ້ຊີວິດຢູ່ນາ ແຕ່ວ່າຢູ່ນາ ຂໍ້ເສຍກໍຄືແບບວ່າມັນຍັງບໍ່ທັນມີນ້ຳບາດານພີ່ນ້ອງເນາະ. ເຮົາເຄີຍຖາງນ້ຳບາດານແລ້ວຢູ່ນາ ແຕ່ວ່າມັນກະຖາງບໍ່ໄດ້ ເພາະວ່າເຂົາບອກວ່າຕ້ອງເອົາລົດໃຫຍ່ມາຖາງ ລາຄາສີ່ຫ້າໝື່ນແບບຊີ້ນະ ຊຶ່ງເຮົາກໍບໍ່ມີເງິນຂະໜາດນັ້ນເນາະ ສີ່ຫ້າໝື່ນມັນກະສຳລັບເຮົາ ມັນຫຼາຍເດ້ພີ່ນ້ອງເນາະ. ກໍເລີຍແບບວ່າຕ້ອງໄປຫາເງິນຢູ່ທີ່ປະເທດໄທແບບຊີ້ນະເນາະ. ຄືກັບມາຈາກປະເທດໄທຄັ້ງນີ້ກໍຄືແບບວ່າ ກະກັບມາຮັບເມຍທີ່ຈະໄປທຳງານຢູ່ໄທນັ້ນແຫຼະພີ່ນ້ອງ ກະເລີຍແບບວ່າຕ້ອງກັບມາແບບຊີ້ຫັ້ນນະ ກະຕ້ອງໄປຫາເງິນຊ່ອຍກັນແບບຊີ້ນະ. ຫາຄົນດຽວມັນກະໄດ້ແຫຼະພີ່ນ້ອງ ແຕ່ວ່າມັນກະຊິໃຊ້ເວລາແດ່ແບບຊີ້ນະ ເພາະວ່າເຮົາຄ່າໃຊ້ຈ່າຍເຮົາສົ່ງມາໃຫ້ລູກນຳແບບຊີ້ນະພີ່ນ້ອງເນາະ. ວ່າຢູ່ບ້ານເຮົາ ເອົາຈິງໆມັນກະຫາເງິນຍາກພີ່ນ້ອງ ຫາເງິນຄ່ອນຂ້າງທີ່ຈະລຳບາກເນາະ ບໍ່ຮູ້ວ່າຊິຫາຈັ່ງໃດແບບຊີ້ນະ. ກໍເລີຍຄິດວ່າ ເອີ ເຮົາຍັງມີເຫື່ອມີແຮງເນາະ ເຮົາຍັງໜຸ່ມຍັງນ້ອຍແບບຊີ້ນະ ເຮົາໄປຫາກ່ອນ ເອົາໄວ້ເຮົາແບບວ່າອາຍຸຫຼາຍ ເຮົາເຖົ້າແລ້ວເຮົາໄປບໍ່ໄດ້ ຄ່ອຍແບບຢູ່ບ້ານຢູ່ຫຍັງເຮົາແບບຊີ້ນະ. ລູກສາວກໍອາດຈະແບບເອົາໄວ້ກັບຍາຍແຫຼະພີ່ນ້ອງ ໄວ້ກັບແມ່ເນາະ ຈຳເປັນແຫຼະພີ່ນ້ອງເນາະ. ຖາມວ່າຄິດຮອດລູກບໍ່? ຄິດຮອດໄດ໋ພີ່ນ້ອງ ຄິດຮອດແຮງເນາະ ເປັນຫ່ວງຫຼາຍຢ່າງຫັ້ນນະ ແຕ່ວ່າດ້ວຍຄວາມມັນຈຳເປັນນະ ຈຳເປັນຕ້ອງປ່ອຍໃຫ້ຢູ່ກັບຍາຍແບບຊີ້ນະ. ເພາະວ່າກໍມີຫຼາຍຄົນພີ່ນ້ອງທີ່ປ່ອຍໄວ້ຢູ່ກັບພໍ່ກັບແມ່ຊີ້ນະ ບໍ່ໄດ້ມີແຕ່ເຮົາດອກພີ່ນ້ອງເນາະ. ດ້ວຍຄວາມຈຳເປັນ ດ້ວຍຄວາມຢາກໄດ້ຢາກມີ ບໍ່ວ່າໃຜແຫຼະພີ່ນ້ອງເນາະ ເຮົາກະຢາກໄດ້ຢາກມີຄືກັນແຫຼະເນາະ. ໄປ ບາດນີ້ໄປພໍ້ກັນຢູ່ທົ່ງໄຮ່ທົ່ງນາພຸ້ນແຫຼະພີ່ນ້ອງເນາະ. ກະເດີນທາງມາແປັບດຽວກະຮອດແຫຼະພີ່ນ້ອງ ກໍບໍ່ໄດ້ໄກຈາກບ້ານດອກເນາະ ນາຂ້າງໆບ້ານນັ້ນແຫຼະພີ່ນ້ອງ. ກະເຮົາກໍຄືຢ່າງເຮົາເວົ້າເນາະ ເຮົາກໍຄົນໜຶ່ງ ເຮົາມັກການທີ່ແບບວ່າຢູ່ທົ່ງໄຮ່ທົ່ງນາງຽບໆແບບຊີ້ນະ ບໍ່ມັກວຸ່ນວາຍແບບຊີ້ນະ. ຢູ່ໃນກາງບ້ານມັນກໍວຸ່ນວາຍພີ່ນ້ອງ ຈັກສຽງຫຍັງສຽງຫຍາ ແບບວ່າຕົກເຢັນໆມາແບບຊີ້ນະ. ພໍຢູ່ທົ່ງໄຮ່ທົ່ງນານີ້ ຕົກເຢັນມານີ້ມີແຕ່ສຽງນົກ ແລ້ວກໍສຽງໄກ່ສຽງຫຍັງແບບຊີ້ ຊຶ່ງມັນເປັນຫຍັງທີ່ແບບວ່າມັນມັກຫັ້ນນະ ຄວາມມັກຄວາມຊອບມັນ ແຕ່ມັນກໍບໍ່ຄືກັນເນາະຄົນເຮົາ. ຕອນນີ້ເຮົາກໍມາຮອດຖຽງນານ້ອຍເຮົາເປັນທີ່ຮຽບຮ້ອຍພີ່ນ້ອງ ບ້ານຫຼັງສວນແຫຼະ ເປັນບ້ານຫຼັງນ້ອຍໆພີ່ນ້ອງ. ນີ້ໆ ບັນຍາກາດກໍຊິປະມານນີ້ພີ່ນ້ອງ ຊ່ວງນີ້ກໍບັນຍາກາດກໍດີໆເນາະ ບັນຍາກາດກໍຊິປະມານນີ້ແຫຼະ ຢູ່ຖຽງນານ້ອຍເຮົາພີ່ນ້ອງເນາະ. ກະກ່ອນອື່ນກະຂອບຄຸນເນາະ ຂອບຄຸນປະເທດໄທ ຂອບຄຸນຄົນໄທ ແບບວ່າທີ່ໃຫ້ໂອກາດ ແບບວ່າແບບເຮົາໄດ້ມີບ້ານຫຼັງນ້ອຍໆຫຼັງໜຶ່ງຂຶ້ນມາແບບຊີ້ນະເນາະ. ສຳລັບຄົນອື່ນອາດຈະມອງແຄ່ແບບຫຼັງນ້ອຍໆຫຼັງໜຶ່ງພີ່ນ້ອງ ແຕ່ສຳລັບເຮົາ ເຮົາວ່າມັນໃຫຍ່ໄດ໋ ເພາະວ່າຄົນເຮົາມັນກະຊິບໍ່ຄືກັນເນາະ ຕົ້ນທຶນຊີວິດໂນ່ນນີ້ນັ້ນ ຫຼາຍສິ່ງຫຼາຍຢ່າງມັນບໍ່ຄືກັນເດ້ພີ່ນ້ອງ ຄົນເຮົາເນາະ. ອີກຢ່າງເຮົາກະຄົນໜຶ່ງ ແລ້ວກະເຮົາກະຄຸຍກັບເມຍວ່າເຮົາບໍ່ຢາກໄດ້ບ້ານຫຼັງໃຫຍ່ໆ ເຖິງແມ້ເຮົາອາດຈະຫາເງິນໄດ້ ແຕ່ເຮົາຄຸຍກັນແລ້ວວ່າເຮົາບໍ່ຢາກໄດ້ບ້ານຫຼັງໃຫຍ່ເນາະ ຫຼືວ່າເປັນເພາະແບບວ່າເຮົາຫາເງິນບໍ່ເກັ່ງ ເຮົາກໍເລີຍມີຄວາມຄິດກັນແບບນີ້ຫັ້ນນະ ກໍເລີຍມີຄວາມຄິດກັນວ່າ ເອີ ບໍ່ຕ້ອງບ້ານຫຼັງໃຫຍ່ດອກ ບ້ານຫຼັງນ້ອຍ ແບບນີ້ຫັ້ນນະ. ເພາະບ້ານຫຼັງນີ້ກໍຜ່ານໄປ 4-5 ປີແລ້ວພີ່ນ້ອງ ມັນກໍເລີ່ມເກົ່າແລ້ວເນາະ ສັງເກດເບິ່ງມັນກໍເລີ່ມເກົ່າແລ້ວພີ່ນ້ອງເນາະ. ນັ້ນແຫຼະ ເຮົາເຖິງບອກວ່າ ເປັນຫຍັງເຮົາເຖິງບໍ່ຢາກມີບ້ານຫຼັງໃຫຍ່ ໜຶ່ງມາເຮົາຫາເງິນບໍ່ເກັ່ງ ຍອມຮັບວ່າຫາເງິນບໍ່ເກັ່ງ ສອງມານີ້ເຮົາຄິດວ່າມັນສິ້ນເປືອງເດ້ ການທີ່ເຮົາມີບ້ານຫຼັງໃຫຍ່ ການທີ່ເຮົາສ້າງບ້ານຫຼັງໃຫຍ່ແບບຊີ້ນະ ໃນຄວາມຄິດສ່ວນໂຕເດ້ພີ່ນ້ອງ ອັນນີ້ຄືບໍ່ກ່ຽວກັບຄົນອື່ນແບບຊີ້ນະ ແຕ່ວ່າຄຸຍກັນແລ້ວແບບສອງຄົນກັບເມຍແບບຊີ້ນະ ບໍ່ຢາກໄດ້ບ້ານຫຼັງໃຫຍ່ ຢາກໄດ້ພໍຢູ່ພໍຫຍັງແບບຊີ້ ມັນກໍໂອເຄແລ້ວແບບຊີ້ນະ. ດີແຕ່ເຮົາແບບວ່າມີເມຍເປັນຄົນຄິດທີ່ແບບຄືກັນແບບຊີ້ນະ ບໍ່ຢາກໄດ້ບ້ານຫຼັງໃຫຍ່ຄືຄົນອື່ນເຂົາແບບຊີ້ນະ. ເອົາຈິງໆເນາະ ໃນຄວາມຄິດເລິກໆ ຖ້າມີເງິນຈິງໆ ເຮົາກໍຊິບໍ່ສ້າງບ້ານຫຼັງໃຫຍ່ເນາະ. ອັນນີ້ບໍ່ຮູ້ເດີພີ່ນ້ອງເນາະ ບໍ່ຮູ້ວ່າຄົນອື່ນຄິດຈັ່ງໃດນະ. ສຳລັບເຮົາ ເຮົາວ່າຖ້າເຮົາມີເງິນ ເຮົາຊິຊື້ຢ່າງອື່ນໄວ້ດີກວ່າ. ອັນນີ້ຄືຄວາມຄິດສ່ວນໂຕ ຕນະ. ແຕ່ຄົນເຮົາມັນກະຊິບໍ່ຄືກັນພີ່ນ້ອງ ກະແລ້ວແຕ່ເນາະ ແລ້ວແຕ່ຄວາມຄິດໃຜມັນແບບຊີ້ນະ. ບາງຄົນອາດຈະໄດ້ບ້ານຫຼັງໃຫຍ່ໆແບບຊີ້ນະ ສ່ວນເຮົາ ເຮົາວ່າຊ່ຳນີ້ມັນກະໂອເຄແລ້ວນະ. ເຮົາເຮັດພໍໄດ້ຢູ່ພີ່ນ້ອງ ສັງເກດເບິ່ງວ່າແປັບດຽວມັນກະເກົ່າເລີຍ. ພໍເກົ່າແລ້ວມັນກະ ຖ້າເຮົາເຮັດບ້ານຫຼັງໃຫຍ່ມັນກະສິ້ນເປືອງ ແລ້ວກະເຮົາເອົາເງິນໄປຖິ້ມໄວ້ແບບໃນບ້ານຫຼັງໜຶ່ງ ຊຶ່ງມັນບໍ່ມີດອກ ບໍ່ມີກຳໄລ ບໍ່ມີຫຍັງເລີຍແບບຊີ້ນະ. ອັນນີ້ຄືຄວາມຄິດ ອາດຈະເປັນຄວາມຄິດໂງ່ໆ ແບບສອງຄົນເຮົາແບບຊີ້ນະ. ອັນນີ້ບໍ່ຮູ້ພີ່ນ້ອງເນາະ ອັນນີ້ເຮົາບໍ່ຮູ້ວ່າຜິດຖືກເດີ ອັນນີ້ເຮົາກະບໍ່ຮູ້ ແຕ່ວ່າໃນຄວາມຄິດສ່ວນໂຕຊິເປັນແບບນີ້ແບບຊີ້ ບໍ່ມັກແບບວ່າບ້ານຫຼັງໃຫຍ່ໆແບບຊີ້ນະ. ຖ້າໃນຄວາມຄິດວັນໜຶ່ງເຮົາມີເງິນຫຼາຍໆແບບຊີ້ ເຮົາກະແບບຢາກຊື້ທອງ ຢາກຊື້ທີ່ໄວ້ດີກວ່າແບບຊີ້ນະເນາະ. ມັນກະເປັນເລື່ອງຂອງອະນາຄົດແຫຼະພີ່ນ້ອງເນາະ ແຕ່ວ່າປັດຈຸບັນນີ້ມັນກະໄດ້ຊ່ຳນີ້ແຫຼະ ກະໂອເຄແລ້ວ ກະພູມໃຈໃນສິ່ງທີ່ເຮົາຫາໄດ້ແບບຊີ້ນະ ບໍ່ໄດ້ແບບວ່າຄິດຫຍັງມາກມາຍ. ຄືຕອນນີ້ຄືຂາດຢ່າງດຽວຄືນ້ຳພີ່ນ້ອງ ນ້ຳບາດານນີ້ແຖວນີ້ຫາຍາກ ຍາກພີ່ນ້ອງເອີຍ. ເຄີຍຖັງແລ້ວແບບວ່າເອົາລົດນ້ອຍມາຖັງ 14,000 15,000 ເນາະ ກະສອງເທື່ອແລ້ວ ກະຍັງບໍ່ເຈີນ້ຳ. ເຄີຍເຈີນ້ຳແລ້ວ ແຕ່ວ່າມັນແບບເປັນຮູນ້ອຍໆອອກມາ ເປັນຮູດຽວ ມັນ ຊຶ່ງມັນບໍ່ໄດ້ພີ່ນ້ອງເນາະ. ເຫັນເຂົາບອກວ່າຕ້ອງເອົາລົດໃຫຍ່ເດີມາຖັງ ມັນເຖິງຈະໄດ້ຊີ້ນະ ຊຶ່ງລົດໃຫຍ່ມັນກະລາຄາ 40,000 50,000 ກະ ໂອ້ ຫຼາຍເດ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ບັນຍາກາດຢູ່ນາກະຊິປະມານນີ້. ຊ່ວງນີ້ມັນກະຊ່ວງໜ້າໜາວເນາະ ກະລົມໆແດ່ພີ່ນ້ອງ ກະບໍ່ຄ່ອຍໄດ້ຢູ່. ສ່ວນຫຼາຍກະເຖົ້າພໍ່ລາວກະຊິອອກມາທຸກມື້ຫັ້ນແຫຼະ ມາເບິ່ງງົວເບິ່ງຄວາຍ ມາເບິ່ງເປັດເບິ່ງໄກ່ແບບຊີ້ນະ. ກະແລ້ວແຕ່ ບາງມື້ລາວຢາກນອນລາວກະນອນ ເພາະວ່າມີໄຟແລ້ວແບບຊີ້ນະ ໄຟກະຕໍ່ມາແຕ່ບ້ານພຸ້ນແຫຼະພີ່ນ້ອງ. ອັນນີ້ເປັນກໍໜໍ່ໄມ້ລ້ຽງນ້ອງເນາະ ໜ້າຝົນນີ້ກິນນຳກະບໍ່ທັນພີ່ນ້ອງ. ເບິ່ງແດ່ ກໍມັນອອກຫຼາຍໆເນາະ ໜໍ່ໄມ້ມັນອອກຫຼາຍໆແບບຊີ້ແຫຼະ. ປະມານນີ້ແຫຼະພີ່ນ້ອງ ຄວາມຝັນ ແລ້ວກະວາງອະນາຄົດໄວ້ວ່າຢາກມີນ້ຳບາດານນີ້ແຫຼະພີ່ນ້ອງ ຄືອັນດັບແລກ ປັດໄຈແລກເນາະ ຄືນ້ຳພີ່ນ້ອງເນາະ. ນ້ຳນີ້ສຳຄັນທີ່ສຸດ ກວ່າສິ່ງອື່ນໃດ. ຄັນເກີດວ່າບໍ່ມີໄຟນີ້ ເຮົາກະຢູ່ໄດ້ພີ່ນ້ອງ ພຽງແຕ່ວ່າເຮົາມີນ້ຳມັນກະໂອເຄແລ້ວ. ອັນນີ້ຄືແບບບໍ່ມີນ້ຳນີ້ເປັນຫຍັງທີ່ແບບຫົວໃຈສຳຄັນເລີຍຂອງການໃຊ້ຊີວິດເລີຍແຫຼະພີ່ນ້ອງ ການທີ່ບໍ່ມີນ້ຳແບບຊີ້ນະເນາະ. ເພາະວ່າເຮົາມາຢູ່ ເຮົາເຄີຍມາຢູ່ບ້ານ ເຮົາກະໜ້າແລ້ງເຮົາກະຕ້ອງກັບໄປອາບນ້ຳຢູ່ບ້ານ ຢູ່ເຮືອນເຖົ້າແມ່ພຸ້ນແຫຼະພີ່ນ້ອງ ບ້ານເຖົ້າແມ່ພຸ້ນແຫຼະ ກະໄດ້ອອກມາແບບຊີ້ນະ. ມັນບໍ່ມີນ້ຳ ຖ້າໜ້າຝົນແລ້ວກະສະບາຍພີ່ນ້ອງ ກະມີຖັງນ້ຳໃຫຍ່ແບບຊີ້ນະ. ອັນນີ້ກະໃນຄວາມຄິດເນາະ ໃນຄວາມຄິດວ່າຖ້າມີເງິນເນາະ ອີ່ຫຍັງທຸກສິ່ງທຸກຢ່າງມັນລົງໂຕແລ້ວ ກະຢາກມາແບບວ່າລ້ຽງເປັດລ້ຽງໄກ່ແບບຊີ້ນະ. ແຕ່ວ່າຕ້ອງລໍມີເງິນທຶນ ແລ້ວກະຕ້ອງມີເງິນສຳລອງໄວ້ເດີພີ່ນ້ອງ ການທີ່ຈະມາໃຊ້ຊີວິດແບບບ້ານນອກເຮົາແບບຊີ້ນະເນາະ. ກະປະມານນີ້ພີ່ນ້ອງ ຖ້າເກີດວ່າໜ້າຝົນນີ້ກະຊິໄດ້ແບບວ່າມີນ້ຳໃຊ້ຕະຫຼອດແບບຊີ້ນະ. ຖ້າເກີດໜ້າແລ້ງກະຍາກອີກພີ່ນ້ອງເນາະ ກະຕ້ອງກັບເມືອອາບນ້ຳຢູ່ບ້ານແບບຊີ້ນະ ເພາະວ່າມັນຖັງນ້ຳບາດານຍາກແຖວນີ້ພີ່ນ້ອງ. ກະຕ້ອງແບບວ່າໃຊ້ລົດໃຫຍ່ມາຖັງ ກະຕ້ອງລໍແບບເງິນກ່ອນພີ່ນ້ອງ ຕ້ອງໄປຫາເງິນແບບວ່າຕ້ອງມາຖັງນ້ຳຖັງຫຍັງ 40,000 50,000 ພຸ້ນແຫຼະ ຖືວ່າຫຼາຍເດ້ພີ່ນ້ອງ 40,000 50,000 ສຳລັບເຮົາເນາະ. ກວ່າຊິຫາເງິນໄດ້ 40,000 50,000 ກະຍິ່ງຢູ່ບ້ານເຮົານີ້ຄືແບບແລ້ວເລີຍພີ່ນ້ອງ ຢູ່ບ້ານເຮົາຫາເງິນຍາກເນາະ ພໍແຕ່ໄດ້ຢູ່ໄດ້ກິນໄປວັນໆແບບຊີ້ນະ. ກະເລີຍວ່າມັນບໍ່ໄດ້ຫັ້ນນະ ນ້ຳນີ້ສຳຄັນອີ່ຫຼີເດ້ພີ່ນ້ອງ ບໍ່ມີນ້ຳນີ້ກະຢູ່ບໍ່ໄດ້ເນາະ. ມາ ເຂົ້າມາເບິ່ງບັນຍາກາດໃນສວນເຖົ້າພໍ່ເນາະ ນີ້ຄືສວນເຖົ້າພໍ່ ພໍ່ເຖົ້າແຫຼະພີ່ນ້ອງເນາະ ພາສາໄທເອີ້ນວ່າພໍ່ຕາແຫຼະ ຢູ່ລາວເອີ້ນວ່າພໍ່ເຖົ້າເດີພີ່ນ້ອງ. ອັນນີ້ຄືທີ່ທັງໝົດນີ້ຄືເປັນຂອງພໍ່ຕາເຮົາເບິດເນາະ ແບບຊີ້ ທີ່ລາວເບິດຊີ້. ຄືແບບວ່າເຮົາເລືອກທີ່ຈະມາແບບວ່າປຸກຖຽງນານ້ອຍ ຫຼືວ່າບ້ານຫຼັງສວນນີ້ ກະຄືແບບເຮົາບໍ່ຕ້ອງຊື້ທີ່ນະ ເພາະວ່າທີ່ໃນບ້ານນີ້ແຄ່ລົມເຮືອນມັນກະເກືອບເປັນແສນບາດແລ້ວຊີ້ນະພີ່ນ້ອງເນາະ ບໍ່ມີເງິນຂະໜາດນັ້ນພີ່ນ້ອງ. ເຮົາກະເລີຍວ່າເລືອກມາປຸກຢູ່ນາພຸ້ນແຫຼະ. ນີ້ໝາກໝີ່ເຖົ້າພໍ່ ຂະໜູນ ຂະໜູນລາວກະດົກໆເນາະ ແມ່ຄ້າ ດຽວແມ່ຄ້າກະຊິມາຮັບເອົາພີ່ນ້ອງ ມາຊື້ເປັນລູກເປັນລູກແບບຊີ້ນະ ລູກລະ 70 ບາດບໍ ລູກລະ ແລ້ວແຕ່ລູກນະ ເຂົາສັ່ງເປັນກິໂລເດ້ພີ່ນ້ອງ ມັນໜັກເຮົາກະໄດ້ລາຄາແບບຊີ້ນະ ປະມານນັ້ນແຫຼະພີ່ນ້ອງເນາະ. ຊີວິດຢູ່ບ້ານເຮົາກະບໍ່ມີຫຍັງຫຼາຍພີ່ນ້ອງ ກະຊິປະມານນີ້ເນາະ ກະຊິໄດ້ໄປຫາເງິນຫາທອງຢູ່ໄທພຸ້ນແຫຼະພີ່ນ້ອງ ກັບເມຍເນາະ. ກະຊິໄດ້ແບບວ່າປະລູກປະຫຍັງໄວ້ຢູ່ກັບເຖົ້າພໍ່ແຫຼະພີ່ນ້ອງ ໃຫ້ລາວເບິ່ງໃຫ້ກ່ອນຊີ້ນະ ໄປຫາເງິນຫາທອງກ່ອນ ເພື່ອທີ່ຈະໄດ້ເງິນມາຖັງນ້ຳຖັງຫຍັງພີ່ນ້ອງເອີຍ. ໄດ້ຢ່າງໜຶ່ງກະຍັງຢ່າງໜຶ່ງ ນີ້ແຫຼະພີ່ນ້ອງ ຕົ້ນທຶນຊີວິດຄົນເຮົາມັນກະປະມານນີ້ ຄົນເຮົາມັນກະຊິບໍ່ຄືກັນເນາະ ຫຼາຍຄົນກະຫຼາຍເປັນພີ່ນ້ອງ. ເຮົາກະສູ້ກັນໄປຫາກັນໄປເນາະ ຕາບໃດທີ່ເຮົາແບບວ່າຍັງມີເຫື່ອມີແຮງ ຕາບໃດທີ່ເຮົາຍັງມີລົມຫາຍໃຈ ກະຫາກັນໄປນີ້ແຫຼະພີ່ນ້ອງ ສູ້ກັນໄປເນາະ ປະມານນັ້ນພີ່ນ້ອງ. ນີ້ຄືບັນຍາກາດຢູ່ທົ່ງໄຮ່ທົ່ງນາ ຢາກບອກວ່າຍາມນາພີ່ນ້ອງເນາະ ມັນຊິໜ້າຢູ່ແຮງໆເດ້ ຖຽງນານ້ອຍເຮົານີ້ ແບບວ່າມັນງຽບສະຫງົບພີ່ນ້ອງ ນອນກະສະບາຍແບບຊີ້ນະ ມີນ້ຳມີຫຍັງໃຊ້ແບບນັ້ນ. ແຕ່ພໍໜ້າແລ້ງກະຊິຄິດຍາກແດ່ພີ່ນ້ອງ ມັນບໍ່ມີນ້ຳເນາະ. ຖ້າເກີດວ່າມີນ້ຳນີ້ມັນ ໂອ້ຍ ມັນ ໂຄດໜ້າຢູ່ເລີຍເດ້ພີ່ນ້ອງ. ຖ້າເກີດວ່າມີນ້ຳມີໃນນີ້ແບບ ໂອ້ ມັນໜ້າຢູ່ ເຮົາມັກແບບນີ້ຫັ້ນນະ ມັກໃຊ້ຊີວິດແບບນີ້ຫັ້ນນະພີ່ນ້ອງເນາະ. ແຕ່ກໍຕ້ອງລໍກ່ອນພີ່ນ້ອງເອີຍ. ຄລິບນີ້ກໍຊິປິດຄລິບເລີຍເດີພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າ. ຝາກເຂົ້າມາກົດຕິດຕາມເດີ. ສະບາຍດີ ສະຫວັດດີຄັບຜົມ.